ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ມີນາ 2026 ຢູ່ທີ່ສະໂມສອນກອງບັນຊາການທະຫານເມືອງວຽງໄຊ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ຄະນະຊີ້ນຳວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳທີ່ເມືອງວຽງໄຊ ສົກປີ 2025 ຫາ 2026. ສະຫາຍພັນໂທ ອັນແດຣ ບາລັນຍຸກ ຫົວໜ້າໜ່ວຍງານກວດກູ້ລະເບີດ ສູນກູ້ມິນສາກົນ ວິທະຍາຄານທະຫານຊ່າງແສງກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ, ມີຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ຫົວໜ້າການທະຫານກອງບັນຊາການທະຫານແຂວງຫົວພັນ, ຮອງຫົວໜ້າກົມຊ່າງແສງ, ຫົວໜ້າກອງເລຂາ, ຮອງຫົວໜ້າກົມພົວພັນຕ່າງປະເທດ, ຄະນະຮັບຜິດຊອບວຽກງານອົບຮົມ, ຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມ. ສະຫາຍພັນເອກ ບຸນສົດ ອິນສີນາ ຮອງຫົວໜ້າກົມຊ່າງແສງ, ຫົວໜ້າຊີ້ນຳວຽກງານອົບຮົມວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ໄດ້ຂຶ້ນຜ່ານບົດສະຫຼຸບຜົນສຳເລັດວຽກງານຝຶກອົບຮົມໄລຍະສັ້ນ ວຽກງານກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ, ເຊິ່ງຊຸດນີ້ແມ່ນຊຸດທີ 8 ປະຈຳປີ 2025 ຫາ 2026 ໂດຍການຊ່ວຍເຫຼືອຂອງກຳລັງປະກອບອາວຸດສະຫະພັນຣັດເຊຍ ໃຫ້ແກ່ວິຊາການເຫຼົ່າຮົບຊ່າງແສງກອງທັບປະຊາຊົນລາວ. ຕະຫຼອດໄລຍະການຝຶກອົບຮົມໄດ້ດຳເນີນມາເປັນເວລາ 75 ວັນ, ເລີ່ມແຕ່ວັນທີ 15 ທັນວາ 2025 ຫາວັນທີ 2 ມີນາ 2026. ອີງຕາມສະພາບຕົວຈິງໃນປັດຈຸບັນ, ສາມາດສັງເກດໄດ້ຂໍ້ສະດວກ, ຂໍ້ຫຍຸ້ງຍາກ, ຈຸດດີ, ຈຸດອ່ອນ, ສາມາດສະຫຼຸບສັງລວມໂດຍຫຍໍ້. ການຈັດຕັ້ງເຄື່ອນໄຫວຝຶກອົບຮົມກວດກູ້ ແລະ ທຳລາຍລະເບີດ ຄະນະວິຊາການ, ຄູອາຈານໄດ້ເອົາໃຈໃສ່ຢ່າງຕັ້ງໜ້າ, ຈັດຕັ້ງປະຕິບັດໂມງເວລາການຂຶ້ນຫ້ອງລົງຫ້ອງ, ຖ່າຍທອດກ່ຽວກັບບົດຮຽນຢ່າງລະອຽດ ແລະ ຈະແຈ້ງ. ສົມກັບພາລະບົດບາດໜ້າທີ່ອັນສູງສົ່ງ ແລະ ມີກຽດ. ຈຸດປະສົງເພື່ອໃຫ້ນັກຝຶກອົບຮົມກຳໄດ້ທິດສະດີຫຼັກການ ແລະ ພາກປະຕິບັດຕົວຈິງ, ກຳໃຫ້ໄດ້ບົດຮຽນເພື່ອໄປຈັດຕັ້ງປະຕິບັດໜ້າທີ່ຢູ່ໃນກົມກອງຂອງຕົນ ໃຫ້ໄດ້ຮັບໝາກຜົນສູງ. ໂອກາດດັ່ງກ່າວ, ສະຫາຍພັນໂທ ອັນແດຣ ບາລັນຍຸກ ຫົວໜ້າໜ່ວຍງານກວດກູ້ລະເບີດ ສູນກູ້ມິນສາກົນ ວິທະຍາຄານທະຫານຊ່າງແສງກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ກໍໄດ້ມອບໃບຢັ້ງຢືນຜົນສຳເລັດການຝຶກອົບຮົມ ໃຫ້ນັກຝຶກອົບຮົມເຫຼົ່າຮົບຊ່າງແສງກອງທັບປະຊາຊົນລາວຕື່ມອີກ. ໂອກາດນີ້, ສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ໄດ້ໂອ້ລົມຕໍ່ຄະນະຄູອາຈານ ແລະ ນັກຝຶກອົບຮົມ ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້ໃນໄລຍະການຝຶກອົບຮົມ. ແຕ່ລະສະຫາຍໄດ້ສຸມທຸກເຫື່ອແຮງສະຕິປັນຍາ ເພື່ອຍາດເອົາຄວາມຮູ້ປະສົບການຈາກອາຈານສອນຕົວຈິງ ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ຈົນສຳເລັດການຝຶກອົບຮົມໃນຄັ້ງນີ້.